ຢູ່ໃກ້ໆນີ້ເອງ ລູກຫຼ້າ ລູກຫຼ້າ. ນີ້ຄືພໍ່ ອັນນີ້ລູກເນາະຫຼ້າເນາະ. ໂຮງຮຽນປະຖົມຈຸງເຕັກຢູ່ທາງໃດ? ກອງເຊຍ ກອງເຊຍ. ມື້ນີ້ທັງຜູ້ຊົມ ທັງຜູ້ເຊຍ ພ້ອມດ້ວຍທັງພໍ່ແມ່ ແລະ ຜູ້ປົກຄອງນັກຮຽນກໍມາຮ່ວມ ເຊິ່ງເປັນກຳລັງໃຈໃຫ້ລູກໆ ແລະ ນ້ອງໆ ແຕ່ລະໂຮງຮຽນປະຖົມ. ເຈົ້າ ຕອນນີ້ພິທີກອນຈະປະກາດລາງວັນທີ 3 ທີ 2 ແລະ ທີ 1. ຖ້າຫາກວ່າໄດ້ຍິນຊື່ໂຮງຮຽນໃດແລ້ວ ໃຫ້ພວກນ້ອງກ້າວຂຶ້ນໜ້າສອງກ້າວ ໂອເຄບໍ່? ໂອເຄ. ອັນດັບທີ 3 ໄດ້ແກ່ໂຮງຮຽນ ໂຮງຮຽນໃດ? ໂຮງຮຽນໃດ? ໂຮງຮຽນ ຂໍສະແດງຄວາມດີໃຈກັບ ໂຮງຮຽນຈີນຈຸງເຕັກ. ໜຶ່ງຄົນຍ່າງຂຶ້ນມາທາງໜ້າ. ໂອເຄ ນີ້ຄືໂຮງຮຽນໄດ້ອັນດັບທີ 3 ແມ່ນບໍ່? ເຈົ້າ ແມ່ນແລ້ວ. ແລະ ຍັງເຫຼືອຈັກອັນດັບອາຈານ? ຍັງເຫຼືອຢູ່ສອງອັນດັບ ຄືອັນດັບທີ 2 ແລະ ອັນດັບທີ 2 ແລະ ອັນດັບທີ 1. ເຈົ້າ ແມ່ນແລ້ວ. ຕໍ່ໄປພິທີກອນຈະປະກາດໂຮງຮຽນທີ່ໄດ້ລາງວັນທີ 1 ຫຼືວ່າລາງວັນຊະນະເລີດເລີຍເຈົ້າ ແລະ ໂຮງຮຽນທີ່ບໍ່ໄດ້ປະກາດເຈົ້າ. ໂຮງຮຽນທີ່ໄດ້ທີ 1 ຂອງການແຂ່ງຂັນສິລະປະວັນນະຄະດີຊັ້ນປະຖົມສຶກສາເອກະຊົນ ໄດ້ແກ່ໂຮງຮຽນ ໂຮງຮຽນ ຂໍສະແດງຄວາມດີໃຈກັບໂຮງຮຽນໄດ້ອັນດັບໜຶ່ງ ນັ້ນຄື ໄດ້ແກ່ໂຮງຮຽນ ໂຮງຮຽນສະຫວ່າງຫຼັກ 3. ຂຶ້ນມາທາງໜ້າ. ໂອເຄ ນີ້ຄືໂຮງຮຽນອັນດັບໜຶ່ງ ແລະ ຍັງອີກໂຮງຮຽນໜຶ່ງ ເຈົ້າ ທີ່ເປັນໄດ້ລາງວັນຮອງອັນດັບໜຶ່ງ ນັ້ນກໍຄືໂຮງຮຽນອັນດັບສອງ. ຈະເປັນໂຮງຮຽນໃດນັ້ນ ແມ່ນໃຫ້ທາງ ເຮົາມາລຸ້ນນຳກັນ MC ເປັນຜູ້ປະກາດໄດ້ເລີຍ. ເຈົ້າ ໂຮງຮຽນທີ່ໄດ້ອັນດັບທີສອງ ຄືຮອງຊະນະເລີດ ໄດ້ແກ່ໂຮງຮຽນ ໂຮງຮຽນໃດ? ໂຮງຮຽນໃດ? ຂໍສະແດງຄວາມດີໃຈກັບໂຮງຮຽນໄດ້ອັນດັບສອງ ໄດ້ແກ່ ໂຮງຮຽນປະຖົມທິບປັນຍາ. ຂຶ້ນມາທາງໜ້າໜ້ອຍໜຶ່ງລູກ ໃຫ້ຄົນໜຶ່ງຂຶ້ນມາກໍໄດ້. ນີ້ຄືໂຮງຮຽນທີ່ເຂົ້າ ຄືອັນດັບຈາກອັນດັບສາມ ອັນດັບສອງ ແລະ ອັນດັບທີໜຶ່ງ ກໍຄືຊະນະເລີດ ແລະ ຮອງຊະນະເລີດ ຮອງອັນດັບສອງນັ້ນເອງ. ເຈົ້າ ຖືວ່າໂຮງຮຽນແອວລິມ, ໂຮງຮຽນປະຖົມເອລາວັນ, ໂຮງຮຽນປະຖົມປັນຍາປະເສີດ, ໂຮງຮຽນປະຖົມດາວອະລຸນ ແລະ ໂຮງຮຽນປະຖົມມິດຕະພາບລາວຫວຽດ ແມ່ນໄດ້ຄະແນນຊົມເຊີຍເຈົ້າ. ໄດ້ຄະແນນສະເໝີກັນ ສະໝັນເກີດ. ເຈົ້າ ເປັນກຽດມອບຂອງຂວັນລາງວັນ ຮຽນເຊີນທ່ານນາງ ພອນໄຊ ຊະນະວົງໄຊ ຫົວໜ້າຫ້ອງການສຶກສາທິການ. ເຈົ້າ ຕໍ່ໄປແມ່ນການມອບລາງວັນຮອງຊະນະເລີດ. ເຈົ້າ ຖືວ່າເຊີນນ້ອງອັນຖອຍລົງໄປອີກໜ້ອຍໜຶ່ງ ຖອຍລົງໄປສອງກ້າວເຈົ້າ.